ເຮໂລ ສະບາຍດີທຸກຄົນ, ມື້ນີ້ແມ່ແກ້ວກໍໄດ້ອອກມາວັງວຽງ, ພາກັນລຸກເດີນທາງຕັ້ງແຕ່ 6 ໂມງເຊົ້າ ເພາະວ່ານັດຊ່າງໄວ້ເພື່ອຈະມາຂຸດນ້ຳສ້າງໃຫ້. ພໍແຕ່ມາຮອດເນາະ ແມ່ແກ້ວກັບພໍ່ໂປນຫັ້ນນະ ກໍພາກັນຍ່າງເລາະ ເພື່ອວ່າຈະເລືອກບ່ອນ ຫຼືວ່າຈຸດທີ່ຈະຂຸດນ້ຳສ້າງຫັ້ນນະ. ຍ່າງເລາະໄປເລາະມາແລ້ວວ່າ ມາເຫັນເຫັດປວກ ທຸກຄົນເບິ່ງແມ ເຫັດປວກອອກໃໝ່ໆ ມີແຕ່ດອກຕຸ່ມໆງາມໆເລີຍ ແຖມຍັງອອກຫຼາຍແທ້ຫຼາຍວ່າ. ສ່ວນແມ່ແກ້ວຫັ້ນພໍແຕ່ມາພົບມາພໍມາເຫັນເນາະ ພໍຢາກຟ້ອນລຳວົງໃສ່ພຸ້ນແຫຼະ ຄວາມວ່າດີໃຈປານຖືກເລກສາມໂຕເອົາໂລດ. ມື້ນີ້ຫັ້ນນະ ຈະແມ່ນລົງເຮືອນຖືກຍາມເອົາແທ້ເອົາວ່າ. ແນວໃຜຊິໄປຄຶດເນາະວ່າເຫັດປວກຊິອອກຍາມນີ້ ຈະແມ່ນວ່າອອກຕົ້ນລະດູການໃຫ້ໄດ້ເກັບໄດ້ກິນໄດ້ແຫກໄດ້ໝານ. ສ່ວນແມ່ແກ້ວຫັ້ນພໍແຕ່ມາເຫັນກໍບໍ່ຫຼາຍເລື່ອງແຫຼະເນາະ ຟ້າວແລ່ນກັບໄປເອົາກະຕ່າຢູ່ລົດມາເກັບຢ່າງໂດຍໄວ. ຕອນຍັງນ້ອຍຢູ່ບ້ານກໍເຄີຍໄປຊອກໄປຫາໄປເກັບຢູ່ເຫັດປວກນີ້ນະ ແຕ່ກໍຄ້າຍຂຶ້ນມາຮຽນຢູ່ວຽງ ແລ້ວກໍໃຊ້ຊີວິດຢູ່ພີ້ ແລ້ວກໍບໍ່ໄດ້ເກັບອີກຈັກເທື່ອ. ຖ້າໄລ່ຄືນຫຼັງແລ້ວກໍບໍ່ແມ່ນ 30 ປາຍປີແລ້ວບໍ ບໍ່ໄດ້ຊຶມຊັບບັນຍາກາດໃນການເກັບເຫັດປວກແບບນີ້ຫັ້ນນະ. ຈົນວ່າມື້ນີ້ໄດ້ຫວນຄືນມາເກັບອີກຄັ້ງໜຶ່ງ ກໍຖືວ່າເກັບຢ່າງມີຄວາມສຸກຂະໜາດເລີຍແຫຼະ. ຢູ່ທາງວັງວຽງນີ້ອອກໃຫ້ໄດ້ເກັບເລີຍເດີເຫັດປວກນະ. ຢູ່ບ້ານທຸກຄົນເດ ອອກຄືກັນກັບທາງວັງວຽງພີ້ຢູ່ບໍ່ເນາະ? ເຫັດທີ່ເກັບໄດ້ມາມື້ນີ້ກໍໄດ້ຢູ່ຫຼາຍເຕີບໄດ໋ທຸກຄົນ ຈົນວ່າລົ້ນກະຕ່າພຸ້ນແຫຼະ. ເບິ່ງແມ່ຖອກໃສ່ຜ້າຈົນວ່າສວດຈຸນພູນເລີຍ. ຕອນທີ່ແມ່ແກ້ວເກັບເນາະ ສ່ວນຫຼາຍກໍຍັງເປັນດອກຕຸ່ມໆຢູ່ ແຕ່ເພື່ອມາຮອດເຮືອນນະ ພາກັນບານໝົດລະ. ຍ້ອນວ່າແມ່ແກ້ວຫັ້ນບໍ່ໄດ້ສ້ອມຕີນອອກໄວ້ເນາະ ເພາະວ່າເອົາເບ້ຍໄມ້ຫັ້ນນະໄປລົງປູກຫຼາຍເຕີບ ກໍເລີຍໄປງົມປູກເຄື່ອງປູກຢູ່. ຊົ່ວປູກແລ້ວກໍຮອດເວລາກັບຄືນວຽງຈັນແລ້ວເນາະ ກໍຈົນວ່າມາຮອດວຽງຈຶ່ງໄດ້ສ້ອມ. ພໍສ້ອມແລ້ວເນາະ ແມ່ແກ້ວກໍຈະເອົາເກືອມາໂຮຍໃສ່ ເພື່ອເວລາເຮົານຳໄປລ້າງເນາະ ຂີ້ຕົມຂີ້ດິນຈຶ່ງອອກດີ. ແລະກ່ອນຈະນຳໄປລ້າງນ້ຳເຢັນເນາະ ແມ່ແກ້ວຈະເອົານ້ຳຮ້ອນທີ່ຕົ້ມຟົດແລ້ວນີ້ແຫຼະມາຫວດໃສ່ກ່ອນ ເພື່ອເວລາເຮົາລ້າງເນາະ ເຫັດມັນຈຶ່ງບໍ່ໝຸ່ນບໍ່ຂາດ. ກໍຈະແຊ່ນ້ຳຮ້ອນໄວ້ປະມານ 10 ນາທີເນາະ ຫຼັງຈາກນັ້ນກໍຈະເຢັນອອກ ແລ້ວກໍເອົານ້ຳເຢັນໃສ່ ແລ້ວກໍມາລ້າງຕາມປົກກະຕິຫັ້ນແຫຼະ. ຖ້າເຮົາເຮັດແບບນີ້ກ່ອນເນາະ ເວລາລ້າງເຫັດຫັ້ນນະ ກໍຈະບໍ່ຂາດບໍ່ໝຸ່ນ ແລ້ວກໍສຸທາງຮຸກສຸທາງຖູເອົາຂີ້ດິນຂີ້ດອນອອກອີກເນາະ. ສຳລັບເຫັດທີ່ໄດ້ມາມື້ນີ້ກໍໄດ້ອ້າວຢູ່ຫຼາຍເຕີບເນາະ ແມ່ແກ້ວກໍຈະມາແບ່ງເຫັດແຈ່ວສ່ວນໜຶ່ງ ແລ້ວກໍເອົາໄວ້ເຮັດແກງນຳອີກສ່ວນໜຶ່ງ ເພາະວ່າກໍດົນໆຈຶ່ງໄດ້ກິນເທື່ອໜຶ່ງເນາະ. ຊິເຮັດເມນູໜຶ່ງກິນກໍຍັງເສຍດາຍກິນອີກເມນູໜຶ່ງ ກໍເລີຍແບ່ງເຮັດທັງສອງເມນູເລີຍຊະ. ສຳລັບໃນການເຮັດແຈ່ວເນາະ ແມ່ແກ້ວກໍຈະນຳໄມ້ປີ້ງມາປີ້ງເຫັດເອົາເນາະ ເພື່ອເວລາເຮົາພິກເຮົາປີ້ນມັນຈຶ່ງງ່າຍ ມັນຈຶ່ງສະດວກ ອີກຢ່າງມັນກໍຈຶ່ງບໍ່ຕິດຕະໜ່າງຕະແກງປີ້ງຫັ້ນນະ. ຖ້າໃຜມີໄມ້ປີ້ງແລ້ວເອົາໃສ່ໄມ້ປີ້ງໄປປີ້ງແບບນີ້ ກໍຖືວ່າເວລາເຮົາປີ້ງນັ້ນ ເຮົາກໍພິກກໍປີ້ນງ່າຍໂລດແຫຼະເນາະ. ຫຼັງຈາກທີ່ຕຽມໃສ່ໄມ້ປີ້ງແລ້ວ ແລ້ວກໍເອົາລົງໄປໃສ່ໄຟປີ້ງໄດ້ເລີຍ. ບາດນີ້ແມ່ແກ້ວກໍຈະໃຊ້ໄຟອ່ອນເນາະ ຄ່ອຍໆຂາງໄປ ຄ່ອຍໆປີ້ງໄປ ເຮັດໃຈເຢັນໆ ຄ່ອຍໆຂາງ ຄ່ອຍໆພິກ ຄ່ອຍໆປີ້ນ ຈົນໃຫ້ເຫັດມັນເລີ່ມເປັນສີເຫຼືອງ ເລີ່ມກອບ ເລີ່ມເຫຼືອງ ເລີ່ມງາມແບບນີ້ຫັ້ນແຫຼະ ກໍຈຶ່ງຖືວ່າໄດ້ແລ້ວເນາະ. ຕອນທີ່ປີ້ງຢູ່ນີ້ນະທຸກຄົນ ແມ່ແກ້ວຢາກໃຫ້ທຸກຄົນມາດົມນຳກັນເດ້ເນາະ ກິ່ນຫັ້ນນະຫອມແທ້ຫອມວ່າ. ຫຼັງຈາກທີ່ປີ້ງເຫັດສຸກແລ້ວ ກໍຈະມາກຽມປີ້ງໝາກເຜັດກັບເຄື່ອງຫອມຕໍ່. ສ່ວນໝາກເຜັດທີ່ໃສ່ແຈ່ວມື້ນີ້ເນາະ ແມ່ແກ້ວກໍຈະໃສ່ທັງໝາກເຜັດແຫ້ງ ແລ້ວກໍໝາກເຜັດສົດນຳ ກໍຈະໃສ່ທັງສອງຢ່າງເລີຍເນາະ ແລ້ວກໍຕາມດ້ວຍຫົວຜັກບົ່ວກັບຫົວຜັກທຽມທີ່ຈີ່ສຸກແລ້ວ ປຸງລົດດ້ວຍແປ້ງນົວ ແລ້ວກໍເກືອລົງໄປ. ຫຼັງຈາກນັ້ນກໍເລີ່ມຕຳໄດ້ເລີຍບາດນີ້. ຕຳໄປຈົນກະວ່າເຄື່ອງຫອມທຸກຢ່າງມັນແຫຼກດີແລ້ວ ກໍຕາມດ້ວຍການໃສ່ເຫັດລົງໄປໄດ້ເລີຍ. ຫຼັງຈາກທີ່ໃສ່ເຫັດລົງໄປແລ້ວ ກໍທຳການຕຳໄປຕໍ່ອີກບາດນີ້ນະ. ກໍຈະຕຳໄປ ໃຊ້ເວລາຕຳຢູ່ດົນເຕີບເນາະ ເພາະວ່າເຫັດກໍມີຄວາມຫຍາບແດ່. ຕຳໄປຈົນກະວ່າເຫັດມັນເລີ່ມແຫຼກເລີ່ມຫຍັງພຸ້ນແຫຼະເນາະ. ຂັ້ນຕອນນີ້ກໍຕ້ອງໄດ້ໃຊ້ພະລະກຳລັງແດ່ໜ້ອຍໜຶ່ງ. ຢາກກິນແນວແຊບກໍຕ້ອງໄດ້ໃຊ້ຄວາມພະຍາຍາມອົດທົນແດ່ເນາະ. ບາງຄົນເນາະກໍຈະຈີກເຫັດເປັນເສັ້ນນ້ອຍໆ ແລ້ວກໍນຳໄປຂົ້ວເອົາກ່ອນນຳມາຕຳ ຫຼືຈະເຮັດແບບນັ້ນເອົາກໍໄດ້ເນາະ. ແຕ່ແມ່ແກ້ວຫັ້ນນຳມັກເອົາມາປີ້ງໄຟເອົາຫຼາຍກ່ອນ ເພາະຄິດວ່າມັນຫອມດີກ່ອນເຮົານຳເອົາໄປຂົ້ວເອົາຫັ້ນນະ. ໃຊ້ເວລາຕຳຢູ່ດົນເຕີບ ໃນທີ່ສຸດກໍແລ້ວແລ້ວ ສຳລັບເມນູແຈ່ວເຫັດປວກຂອງແມ່ແກ້ວມື້ນີ້. ເປັນຈັ່ງໃດທຸກຄົນ ສຳລັບເມນູນີ້ ສີສັນໜ້າຕາເປັນຕາແຊບ ຕາກິນຕາຊີມຢູ່ບໍ່? ມາເດີທຸກຄົນ ມາກິນເຂົ້າກັບບ່າຍແຈ່ວເຫັດປວກແຊບໆ ນຳແມ່ແກ້ວນຳກັນ. ຊິມີໃຜສົນໃຈມາກິນເມນູບ້ານໆແບບນີ້ນຳແມ່ແກ້ວຢູ່ບໍ່ເນາະ? ຖ້າມີໃຜສົນໃຈມາເດີ ຄົວແມ່ແກ້ວຍິນດີຕ້ອນຮັບສະເໝີ. ສຳລັບຄລິບວິດີໂອນີ້ຂໍຈົບພຽງເທົ່ານີ້ ແລ້ວພົບກັນໃນຄລິບໃໝ່. ກ່ອນໄປຂໍອວຍພອນໃຫ້ທຸກຄົນຈົ່ງໃຊ້ຊີວິດໃນແຕ່ລະວັນຢ່າງມີຄວາມສຸກ. ໄປກ່ອນເດີທຸກຄົນ. ບາຍບາຍ.